ບາຍດີພີ່ນ້ອງ, ອັນນີ້ແມ່ນວິຖີຊີວິດການເຮັດວຽກເຮັດງານໃນຕ່າງແດນພີ່ນ້ອງ. ອັນນີ້ກຳລັງເຮັດໜອງເກັບຝຸ່ນ ກໍວ່າແມ່ນ, ບໍ່ແມ່ນຝຸ່ນດອກ, ຄືວ່າເກັບຫົວເຊື້ອຝຸ່ນກໍວ່າໄດ້, ເພາະວ່າໜອງນີ້ເປັນໜອງທີ່ໃສ່ ເອີ້ນວ່າເກັບຂັງນ້ຳທີ່ເຂົາຜ່ານຂະບວນການ ການກັ່ນຕອງໃນເຄື່ອງຈັກ, ເພາະວ່າຢູ່ນີ້ມັນຈະມີທໍ່ບັກໃຫຍ່ຢູ່ລຸ່ມຫັ້ນ ສົ່ງອອກມາຈາກບ່ອນອັນນັ້ນໂຕເຄື່ອງຈັກ ແລ້ວກໍຊິມາເກັບໄວ້ໃນໜອງນີ້ ແລ້ວເຂົາກໍຊິເອົານ້ຳໃນໜອງນີ້ໄປມິກກັບຝຸ່ນອີກເທື່ອໜຶ່ງພີ່ນ້ອງ, ຄືວ່າເປັນຫົວເຊື້ອຊະນິດດີວ່າຊັ້ນ, ໄປມິກແລ້ວເຂົາກໍຈະໄປປົນໄປຄົນ ແລ້ວກໍຈັ່ງຊິເອົາໃສ່ເປົາ ໄປຂາຍໃນຕະຫຼາດ.